ຈະມີປ້າຍນີ້ ວັດໃໝ່ໂພສີ ເທບນິມິດໄຊຍະມັງຄາລາມ. ຖືວ່າເປັນການ ເຮົາກໍມາຈຸດທູບຈຸດທຽນສັກກາລະບູຊາໄດ້ພີ່ນ້ອງ. ນີ້ກໍຈະເປັນສັດທາສ່ວນບຸກຄົນທີ່ກໍ່ສ້າງ ສັງເກດ ຊຶ່ງເປັນຮີດຄອງປະເພນີໃນງານບຸນຕ່າງໆ ບຸນກອງເຂົ້າ ບຸນກະຖິນ ແລະອື່ນໆ ເພິ່ນກໍຈະໄດ້ຈັດແບບນີ້ພີ່ນ້ອງ. ມີໃຫຍ່ ຕາຂຽວໆ ຢູ່ຕອນທ້ອງລະສີແດງ. ສະບາຍດີພີ່ນ້ອງ ມາພົບກັນເຊັ່ນເກົ່າເຊັ່ນເຄີຍກັບທີມງານຊ່ອງຢູທູບສະຫວັນບັນນາ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມງານບຸນກອງເຂົ້າທີ່ຢູ່ບ້ານໃໝ່ໂພສີ ເມືອງທ່າແຂກ ແຂວງຄຳມ່ວນ. ພີ່ນ້ອງ ນີ້ຄືທ່ານຜູ້ຊົມເຫັນນີ້ ຂ້າພະເຈົ້າໄດ້ຢືນຢູ່ແຄມທາງ 13 ໃຕ້ ແລະກະທາງເບື້ອງທາງຂ້າງນີ້ ກະຈະເຫັນວັດ ວັດໃໝ່ໂພສີທ່າແຂກ ວັດເທບນິມິດໄຊຍະມັງຄາລາມ. ນີ້ຄືທ່ານຜູ້ຊົມເຫັນບໍ່ ເພິ່ນກໍໄດ້ມີການກະກຽມໄປທາງເບື້ອງໜ້າ ໄປຖະໜົນ 13 ໃຕ້. ໃສ ໂອ້ ເອົາໄປ ເອົາຫຼາຍບໍ່? ນີ້ກະຄືເຫັນທາງເຂົ້າພີ່ນ້ອງ ກະຖືວ່າເພິ່ນກະກຽມແລ້ວ. ມື້ນີ້ກະເປັນວັນທີ 3 ເດືອນ 1 2026 ນີ້ເພິ່ນກະໄດ້ມີການປະດັບປະດາໄທກຳແພງ ເພິ່ນປະດັບປະດາໃສ່ຜ້າພົມສີສວຍງາມ. ນີ້ ຈະມີປ້າຍນີ້ ວັດໃໝ່ໂພສີ ເທບນິມິດໄຊຍະມັງຄາລາມ. ບັດນີ້ຈະພາທ່ານຜູ້ຊົມເລາະໄປທາງເບື້ອງນີ້ກ່ອນພີ່ນ້ອງ. ເພິ່ນກໍໄດ້ເປີດເພງລຳມະຫາໄຊ ບໍ່ແມ່ນ ເປີດລຳມະຫາໄຊ. ຈະອ້ອມໄປທາງເບື້ອງນີ້ ອ້ອມວັດ ແລ້ວຫຼັງຈາກນັ້ນຊິໂຄ້ງໄປເບື້ອງລຸ່ມ. ກໍວ່າອີກໜຶ່ງສະຖານທີ່ທີ່ເປັນສະຖານທີ່ທ່ອງທ່ຽວດ້ານວັດທະນະທຳພີ່ນ້ອງ ທີ່ຖືສາສະໜາພຸດຢູ່ໃນລາວ. ນອກຈາກນັ້ນແລ້ວ ຕ່າງປະເທດກໍສ້າງຄວາມສົນໃຈພໍສົມຄວນ ທີ່ວ່າແຕ່ລະເດືອນຈະມີງານບຸນພີ່ນ້ອງ. ໄດ້ມາຖືກຈັງຫວະບຸນກອງເຂົ້າ ຈະມີພະພຸດທະຮູບນັ່ງຢູ່ໃຕ້ພະຍານາກເຈັດຫົວ ຄືທ່ານຜູ້ຊົມເຫັນຢູ່ນີ້. ນີ້ຄືວັດທົ່ວໄປພີ່ນ້ອງ. ຮະ ຈະໄດ້ຈັກບາດ? ໄປເລື້ອຍໆ ເອົາຈົນແບັດໝົດ. ນີ້ກໍຈະເປັນພະເຈົ້າຢືນພະບາງ ຍົກມືກິເລຢູ່. ຖືວ່າເປັນການ ເຮົາກໍມາຈຸດທູບຈຸດທຽນສັກກາລະບູຊາໄດ້ພີ່ນ້ອງ. ນີ້ກໍຈະເປັນສັດທາສ່ວນບຸກຄົນທີ່ກໍ່ສ້າງພະຢືນຢູ່ນີ້ໄດ້ ກໍແລ້ວແຕ່ສັດທາບຸກຄົນ ຫຼືວ່າພໍ່ອອກແມ່ອອກ ອອກຕົນຍາດໂຍມ. ກໍຖືວ່າວັດນີ້ກໍບໍ່ໄດ້ກວ້າງບໍ່ໄດ້ໃຫຍ່ພີ່ນ້ອງ ແຕ່ວ່າການຕົບແຕ່ງປະດັບປະດານີ້ກໍຂຶ້ນກັບເຈົ້າອາວາດວັດ ແລະກໍທາງພໍ່ອອກແມ່ອອກ ເຈົ້າອະທິການ ຫຼືວ່າເຖົ້າແກ່ແນວໂຮມພາຍໃນວັດໄດ້ຕົບແຕ່ງ. ອໍ ລືມຖ່າຍເດ້ລູກ ພະລືສີເດ້ ພະລືສີນັ່ງຢູ່ເທິງຂີ້ຫີນ. ນີ້ກໍເປັນທີ່ສືບເນື່ອງມາຈາກກຳແພງໃຫຍ່ຄູຄັນນາຄືກັນພີ່ນ້ອງ ຢາກຄ້າຍໆຄືກັນ. ແມ່ຍັກບໍ່? ຍັກ. ນີ້ເບື້ອງໃນເພິ່ນກໍມີການກະກຽມພໍ່ອອກແມ່ອອກ ເດ້ ເພິ່ນກຽມຕົ້ນກຽມຫຍັງ. ເພິ່ນກໍໄດ້ມີການກະກຽມຕົ້ນ. ສາທຸ ສາທຸ ຜູ້ຂ້າກໍໄດ້ມີໂອກາດໄດ້ມາເຫັນ. ກໍຖື ວ່າເປັນອີກໜຶ່ງບັນຍາກາດຢູ່ໃນວັດບ້ານໃໝ່ໂພສີ ບໍ່ທັບຂາວແຂວງຄຳມ່ວນ ກໍຖືມື້ຫ້າງຫາກະກຽມໃນງານບຸນກອງເຂົ້າພີ່ນ້ອງ ຄືມື້ວັນທີ 3 ເດືອນ 1 2025 ແລະ ວັນທີ 4 ກົງກັບວັນທິດນີ້ ກໍຈະມີການໃສ່ບາດ ອອກຕົນຍາດໂຍມກໍຈະມາເຕັມວັດແລ້ວພີ່ນ້ອງ. ອັນນີ້ເພິ່ນກໍໄດ້ກະກຽມຢູ່ ຊາວບ້ານເພິ່ນກໍໄດ້ຫ້າງຫາກະກຽມນີ້ ນີ້ຊາວບ້ານເພິ່ນກໍໄດ້ມາກະກຽມຕົ້ນເງິນຕົ້ນຄຳ. ສວຍງາມພີ່ນ້ອງ ປະດັບປະດາເຈົ້າ ຢູ່ໃນນີ້. ສັງເກດ ຊຶ່ງເປັນຮີດຄອງປະເພນີໃນງານບຸນຕ່າງໆ ບຸນກອງເຂົ້າ ບຸນກະຖິນ ແລະ ອື່ນໆ ເພິ່ນກໍຈະໄດ້ຈັດແບບນີ້ເນາະ. ໄປທາງບົນເນາະ. ບັດນີ້ຈະຍ່າງອອກຮອບລອກອີກຮອບໜຶ່ງພີ່ນ້ອງ. ຍ່າງໄປທາງເບື້ອງນີ້. ເອົາ ຫິ້ວມານຳຫຍັງ? ເກາະໄວ້ໃນລົດແລ້ວບໍ່? ໄປເກາະໄວ້ໃນລົດ ຫິ້ວມາຫຍັງ? ພໍ່ຊິຍ່າງໄປພີ້ແລ້ວ ໄປຮອດນະ ໄປຖ້າຢູ່ລົດ ມັນຮ້ອນ. ຢ່ານັ່ງຕັ້ງນີ້ກໍໄດ້ ໄປ. ຢ່າຕາກແດດເດີ. ນີ້ກໍຖືວ່າເປັນສິມທີ່ວ່າເພິ່ນກໍໄດ້ຕົກແຕ່ງຄ້າຍໆຄືວັດທົ່ວໄປພີ່ນ້ອງ. ສວຍງາມ ຖືເສົາທຸກກະດັບປະດາແບບນີ້ ເປັນແມ່ພິມຄືທ່ານຜູ້ຊົມໄດ້ເຫັນຜ່ານໆມາຄືຫຼາຍວັດ. ໃນສ່ວນຂັ້ນໄດຂຶ້ນ ເພິ່ນກໍຈະເຮັດເປັນແບບຫົວພະຍານາກສາມຫົວນີ້ ເຫັນບໍ່? ພະຍານາກສາມຫົວຢູ່ໃນກຳແພງທາງຂຶ້ນນີ້ເລີຍ ສວຍງາມພີ່ນ້ອງ. ສາມຫົວ ເຈັດຫົວ ແລ້ວແຕ່ການອອກແບບ ແບບວ່າຄ້າຍໆຄືແບບວັດທົ່ວໄປ. ຕາບັກໃຫຍ່ບໍ່? ທາງເບື້ອງຫຼັງນີ້ກໍຈະເປັນບ່ອນກຸຕິ ຫຼືວ່າເປັນບ່ອນຄູບາສາມະເນນນອນ ນີ້ທາງຫຼັງ. ບາງຈຸດບາງບ່ອນກໍຈະເລີ່ມຍັງມີກຳລັງກໍ່ສ້າງກຸຕິ. ມາທາງ ແລ້ວຂໍປະກາດຫາບັນດາພໍ່ແມ່ພີ່ນ້ອງ ແນ່ ທາງບ້ານເພິ່ນກໍໄດ້ປະກາດ ສົນໃຈ ໃຫ້ເອົາເຂົ້າເປືອກແລ້ວເຂົ້າປູກ ນີ້ໄປເບິ່ງທາງເບື້ອງຂ້າງວ່າມີດົນຕີເລີຍພີ່ນ້ອງ ມີດົນຕີຈະມີການເສບໃນງານມື້ແລງ ຄືນວັນທີ 3 ຕໍ່ວັນທີ 4 ວົງດົນຕີໂທນີ້ ເອົາວ່າມາເປັນຂອງເຂົ້າເດີ ໄປຕົກໜ້າເດືອນ 6 ນີ້ ປີ 2026 ຫວຽດນາມ ເພິ່ນນີ້ດົນຕີມີບ່ອນເດັກນ້ອຍຫຼິ້ນເລີຍ ປີນີ້ແປດສອງ ເດ້ ດົນຕີນີ້ ແປດສອງເທື່ອເດີ 81 ບໍ່ໄດ້ເຂົ້າພັນສາ 82 ຈັ່ງໄດ້ເຂົ້າ. ສວຍງາມ ບັດນີ້ເຮົາເຮັດບຸນກອງເຂົ້າບ້ານໃໝ່ໂພສີ ບຸນກອງເຂົ້າບ້ານໃໝ່ໂພສີ ໃຜສົນໃຈຢາກຈະໃຫ້ເປັນສິລິມົງຄົນ ປຸ້ນ ບຸນເດັກນ້ອຍເຕັ້ນນຳລູກ ໃຫຍ່ແທ້ໂຕນີ້ ເຮັດໄປແລ້ວເນາະ ຮະ ມີແຕ່ອັນໂຍມ ມີແຕ່ອັນໂຍມຮະ ສອງມາບໍ່ມີພະຍາດອາຄາດ ມີສາມອັນເລີຍ ບໍ່ມີພະຍັນຕະລາຍ ບົນດົນຕີໂທນີ້ ໄປທາງນີ້ ບັດນີ້ຂຶ້ນນີ້ ຂຶ້ນນີ້ແລ້ວກໍໝົດ ພົບເຂົ້າແຂງແຮງ ອຸດົມສົມບູນ ເຮັດໜ້ອຍໄດ້ຫຼາຍ ມ່ວນເດ້ນີ້ ມີສາມອັນ ຮະ ອັນນີ້ກໍຄວາມປາດຖະໜາຂອງຜູ້ໃດມີເຂົ້າປູກເອົາມາເດີ ນີ້ເຂົ້າປູກເຂົ້າ ເອົາມາເດີ ສັດທາ ວົງດົນຕີ ຮ້ອນເອົາລູກໄປຢູ່ຮົ່ມທ່າໄປ ນີ້ງາມບໍ່ ມື້ແລງຄົນເຕັມ ເຂົ້າເກົ່າ ເຂົ້າໃໝ່ ເຂົ້າກິນ ເຂົ້າປູກ ຊິໄດ້ເອົາເຂົ້າພິທີໝົດ. ຫັ້ນກໍຈະເປັນຫໍກອງສອງຊັ້ນ ຕີກອງໄຊຢູ່ເທິງຕຸ້ມໆ ໄດ້ອອກເຮົາຕຽມໄວ້ ຕຽມມາບູກາຊາ ຕຽມພາກຕຽມໄຖ ເພິ່ນກຳລັງກໍ່ສ້າງ ນີ້ເຂົ້າ ຕຽມ ນີ້ມາ ນີ້ເບິ່ງພະຍານາກກ່ອນ ພະຍານາກສາມຫົວ ງາມ ຕາແດງໆ ນີ້ ຕາແດງໆ. ໂອ້ ງາມ. ຫຶ? ບີໃຫຍ່ ຕາຂຽວໆ ຢູ່ທາງເຂົາລະສີແດງ ມີຕາມັງກອນ ເກັດ ງາມ ສາມຫົວ ພະຍານາກ ນີ້ ກໍຈະເປັນຫໍກອງ ທາງເທິງຈະມີກອງໄຊຢູ່ເທິງ. ຍັກ ນອກຈາກນັ້ນເພິ່ນກຳລັງກໍ່ສ້າງ ພີ່ນ້ອງ ນີ້ຄືຊິເປັນແບບຫຼັງຄາປິດຢູ່ໃນເດີ່ນວັດ ຄືທ່ານຜູ້ຊົມເຫັນຢູ່ໃນນີ້ ກໍຖືວ່າສວຍງາມ ເປັນການຕົບແຕ່ງຕ່າງໆ ຄ້າຍໆຄືວັດທົ່ວໄປ ພີ່ນ້ອງ. ກໍຖືວ່າໃນແຕ່ລະປີເພິ່ນກໍໄດ້ມີການອັບເດດປົວແປງໄປນຳ ອອກຕົນຍາດໂຍມທີ່ວ່າແຜ່ປັດໄຈໃນການສ້າງວັດ ຄືທ່ານຜູ້ຊົມເຫັນໃນນີ້. ວັນນີ້ຈະເອົາມຸມ 360 ມາໃຫ້ທ່ານຜູ້ຊົມໄດ້ຮັບຊົມເນາະ ເຊິ່ງໃນວັດໃໝ່ໂພສີ ເມືອງທ່າແຂກ ແຂວງຄຳມ່ວນ. ຕັ້ງແຕ່ໃດໆມາ ຕັ້ງແຕ່ໃດໆມາ ຕັ້ງແຕ່ພຸດທະສາສະໜາ ກ່ອນພຸດທະສາສະໜາ ເພິ່ນມີເຂົ້າມີປາມາລ້ຽງມາດົກມາລາມານາເຮົາ ແລ້ວກໍມາລ້ຽງຄ້ຳຊູພຸດທະສາສະໜາເຮົາ ໃຫ້ຈັດຮຸ່ງເຮືອງມາເທົ່າທຸກມື້ນີ້ ຄົບ 360. ຜູ້ໃດມີຄວາມເຫຼື້ອມໃສ. ເປັນຈັ່ງໃດທ່ານຜູ້ຊົມ ເຮົາໃນການນຳສະເໜີວິດີໂອຕອນນີ້ ຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ. ຂຽນ.